ລາຍການເວົ້າລາວ ຮູ້ລາວ. ຮ່ວມຜະລິດລາຍການໂດຍ ສູນພາສາໂອກາ. ຮ່ວມສະໜັບສະໜູນໂດຍ ກຸ່ມບໍລິສັດ 3SD ພັດທະນາຈຳກັດ. ອອຣາຟູດ ອາຫານເພື່ອສຸຂະພາບ. ສາຍການບິນ vietjetair.com. HLD Furniture. ເຄື່ອງຕອງນ້ຳ ແອລວີຕາ. ຄລີນິກແຂ້ວແສງປັນຍາ. ຮ້ານປຶ້ມ ບຸກເຊັນເຕີ. ຮ້ານຄ້າອອນລາຍ 123F. ບໍລິສັດທີ່ປຶກສາທາງດ້ານບັນຊີ ແລະ ອາກອນ KTC. ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເວົ້າລາວ ຮູ້ລາວ ກັບພວກເຮົາ. ຂ້າພະເຈົ້າ ອຳໄພວັນ ວົງຄຸນຫອມ. ຂ້າພະເຈົ້າ ລັດນະພາ ຈັນທະວົງ ຈາກພາກວິຊາສື່ສານມວນຊົນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ. ມື້ນີ້ພວກເຮົາທັງສອງຄົນຈະມາສົນທະນາກັນກ່ຽວກັບຄຳສັບໃນພາສາລາວທີ່ພົບເຫັນກັນຫຼາຍ ທີ່ໃຊ້ກັນໃນສື່ອອນລາຍ, ແຕ່ວ່າຍັງບໍ່ຮູ້ວ່າຈະໃຊ້ຄຳໃດດີ, ຄຳໃດຖືກ ຫຼື ຄຳໃດຜິດ. ແລະ ອີງຕາມປຶ້ມວັດຈະນານຸກົມພາສາລາວ ສູນຄົ້ນຄວ້າພາສາວັດທະນະທຳລາວໃນປີ 2025. ໃຜທີ່ສົນໃຈກໍຕິດຕໍ່ຫາເຮົາໄດ້ເດີ້. ເຮົາມາເລີ່ມຄຳທຳອິດກັນເລີຍເນາະ, ຢ່າງເຊັ່ນຄຳວ່າ ຊຳຮະຮ່າງກາຍ ຫຼືວ່າຊຳລະຮ່າງກາຍ, ເຮົາຈະໃຊ້ຄຳໃດດີ? ແລ້ວຜ່ານມາເພິ່ນໃຊ້ຄຳໃດ? ເຂົາມັກໃຊ້ຄຳວ່າ ຊຳຮະຮ່າງກາຍ ຖືກຢູ່ຫວາ? ໂດຍອີງຕາມປຶ້ມວັດຈະນານຸກົມແລ້ວ, ຄຳທີ່ຖືກຕ້ອງແມ່ນຊຳຮະທີ່ເປັນ ຮ ເຮືອນ. ຕົວຢ່າງ, ຊຳຮະ ສະສາງ ຫຼື ຖູອອກດ້ວຍແຮງ, ລ້າງອາບ, ອາບນ້ຳ ເພື່ອຊ່ວຍລ້າງຮ່າງກາຍທີ່ເປິເປື້ອນໃຫ້ສະອາດດັ່ງຊຳຮະຮ່າງກາຍ. ແລ້ວຊຳລະຮ່າງກາຍເດ? ໂດຍຊຳລະຮ່າງກາຍກໍມີຄວາມໝາຍຄືກັນ. ຕົວຢ່າງ, ຊຳລະໃຊ້ເງິນສ່ວນທີ່ຕ້ອງຈ່າຍຈົນຄົບຈຳນວນ, ໃຊ້ເງິນຄ່າສິ່ງຂອງຍັງຄ້າງໃຫ້ໝົດ ດັ່ງຊຳລະໜີ້. ເຮົາມາທີ່ຄຳຕໍ່ໄປກັນເລີຍເນາະ, ຄຳທີ່ວ່າ ສ້ອມແປງ, ເຮົາຈະໃຊ້ກັບ ສ ເສືອ ຫຼືວ່າ ຊ ຊ້າງ. ແລ້ວຜ່ານມາເພິ່ນໃຊ້ຕົວໃດ? ເຂົາມັກໃຊ້ຄຳວ່າ ຊ ຊ້າງ. ຊ ຊ້າງ. ອີງຕາມປຶ້ມວັດຈະນານຸກົມແລ້ວ, ຄຳທີ່ຖືກແມ່ນ ສ້ອມແປງ ທີ່ເປັນ ສ ເສືອເດີ້. ຕົວຢ່າງກໍຄື ສ້ອມແປງກໍຄືປົວແປງສິ່ງທີ່ເປ່ເພ, ແກ້ໄຂດັດແປງຂອງທີ່ເປ່ເພໃຫ້ໃຊ້ການໄດ້, ເຊັ່ນ ອ້າຍຂອງຂ້ອຍມີອາຊີບແປງລົດໃຫຍ່. ໂອ້ ສະແດງວ່າທີ່ຜ່ານມາເຂົາໃຊ້ຄຳຜິດມາຕະຫຼອດ. ແມ່ນ. ແຕ່ວ່າຄຳວ່າຊ້ອມກໍມີຄວາມໝາຍຄືກັນ. ກໍຄືຊ້ອມທີ່ແບບວ່າເຮັດໃຫ້ຊຳນານ, ເຮັດໃຫ້ຄ່ອງແຄ້ວ, ເຮັດໃຫ້ໄດ້ມື, ຝຶກແອບ, ເຊັ່ນ ຊ້ອມມວຍ, ຊ້ອມຮົບ, ຊ້ອມຟ້ອນ ເປັນຕົ້ນ. ສ່ວນຄຳວ່າສັບທີ່ເປັນ ສ ເສືອ ມີຄວາມໝາຍວ່າ ຄຳ, ຄຳເວົ້າ ເປັນຕົ້ນ. ຄວາມໝາຍທີສອງ ເປັນຄຳກິລິຍາ ຄວາມໝາຍວ່າ ເອົາຂອງມີງົມ ຫຼື ມີສົ້ນແຫຼມຟັນ ຫຼື ຖັງລົງ ດັ່ງສັບໄມ້, ສັບໜໍ່ໄມ້ ເປັນຕົ້ນ. ຄວາມໝາຍທີສາມ ເປັນຄວາມໝາຍວິເສດ ມີຄວາມໝາຍວ່າ ໄວວາ, ໂລດ, ນຳ, ຕາມ, ທັນ ເປັນຕົ້ນ. ສະຫຼຸບແລ້ວ ຄຳທີ່ຖືກຕ້ອງແມ່ນຄຳວ່າ ຊັບຊ້ອນ ເປັນໂຕ ຊ ຊ້າງເດີ້. ຄຳຕໍ່ໄປ ຄຳວ່າ ງົບປະມານ ກັບງົບປະມານ ເຮົາຈະໃຊ້ໂຕໃດ? ແລ້ວປົກກະຕິຜ່ານມາເພິ່ນໃຊ້ໂຕໃດ? ເຂົາໃຊ້ຄຳວ່າງົບປະມານ. ງົບທີ່ເປັນ ງ ງົວ ແມ່ນບໍ່? ໂດຍ. ອີງຕາມປຶ້ມວັດຈະນານຸກົມແລ້ວ, ຄຳວ່າງົບປະມານເປັນຄຳນາມ, ເປັນຄຳທີ່ຖືກ. ໂດຍອີງຕາມປຶ້ມວັດຈະນານຸກົມ, ຄຳທີ່ຖືກຕ້ອງແມ່ນຄຳວ່າ ງົບປະມານທີ່ເປັນ ງ ງົວ ເປັນຄຳນາມ, ມີຄວາມໝາຍວ່າ ຈຳນວນເງິນທີ່ເຮັດໃຫ້ການຄາດກະ ຫຼື ກຳນົດລາຍການຈ່າຍຢ່າງຄັກແນ່ ສຳລັບກິດຈະການໃດໜຶ່ງ. ສ່ວນຄຳວ່າ ງົບປະມານ ກໍມີຄວາມໝາຍເຊັ່ນດຽວກັນ, ແຕ່ງົບປະມານຈະເປັນຄຳວິເສດ, ມີຄວາມໝາຍວ່າ ບໍ່ວຸ່ນວາຍ, ບໍ່ມີຂ້າເສິກຮາວີ, ມີສັນຕິສຸກ, ຢູ່ດີມີສຸກ ເປັນຕົ້ນ. ສະຫຼຸບແລ້ວ, ຄຳທີ່ຖືກຕ້ອງແມ່ນ ງົບປະມານ ທີ່ເປັນ ງ ງົວ. ສຸດທ້າຍນີ້ ຄຳວ່າ ຊັບຊ້ອນ ກັບ ສັບຊ້ອນ ເຮົາຈະໃຊ້ຄຳໃດ? ໂດຍ ປົກກະຕິແລ້ວ ປົກກະຕິເພິ່ນໃຊ້ຄຳໃດ? ໃຊ້ຄຳວ່າ ຊັບຊ້ອນ ຊ ຊ້າງ. ຊ ຊ້າງ ໂອ້ ໂດຍອີງຕາມປຶ້ມວັດຈະນານຸກົມແລ້ວ ຄຳທີ່ຖືກຕ້ອງແມ່ນຄຳວ່າ ຊັບຊ້ອນ ເປັນຄຳວິເສດ ມີຄວາມໝາຍວ່າ ລັກສະນະທີ່ເຊື່ອມເຂົ້າກັນ, ສົນ, ສັບສົນ. ຄຳວ່າ ຊັບ ທີ່ເປັນ ສ ເສືອ ມີຄວາມໝາຍວ່າ ຄຳ, ຄຳເວົ້າ ເປັນຕົ້ນ. ຄວາມໝາຍທີສອງ ເປັນຄຳກິລິຍາ ມີຄວາມໝາຍວ່າ ເອົາຂອງມີງົມ ຫຼື ມີສ່ວນແຫຼມ ຟັນ ຫຼື ຖັ່ງລົງ ດັ່ງສັບໄມ້, ສັບໜໍ່ໄມ້ ເປັນຕົ້ນ. ຄວາມໝາຍທີສາມ ເປັນຄວາມໝາຍວິເສດ ມີຄວາມໝາຍວ່າ ໄວວາ, ໂລດ, ນຳ, ຕາມ, ທັນ ເປັນຕົ້ນ. ສະຫຼຸບແລ້ວ ຄຳທີ່ຖືກຕ້ອງແມ່ນຄຳວ່າ ຊັບຊ້ອນ ເປັນໂຕ ຊ ຊ້າງເດີ. ມາຮອດໄລຍະນີ້ ລາຍການເວົ້າລາວຮູ້ລາວຂອງເຮົາກໍໄດ້ຈົບລົງແລ້ວ. ຖ້າຫາກທ່ານໃດສົນໃຈປຶ້ມວັດຈະນານຸກົມພາສາລາວ, ສູນຄົ້ນຄວ້າພາສາວັດທະນະທຳລາວ, ກໍສາມາດຕິດຕໍ່ຫາທາງເຮົາໄດ້ເດີ. ແລ້ວທ້າຍນີ້ເຮົາກໍຂໍກ່າວຄຳວ່າ ສະບາຍດີ. ລາຍການເວົ້າລາວຮູ້ລາວ ຮ່ວມຜະລິດລາຍການໂດຍ ສູນພາສາໂອກາ, ຮ່ວມສະໜັບສະໜູນໂດຍ ກຸ່ມບໍລິສັດ 3SD ພັດທະນາຈຳກັດ, ອໍຣາຟູດ ອາຫານເພື່ອສຸຂະພາບ, ສາຍການບິນ vietjetair.com, HLD Furniture, ເຄື່ອງຕອງນ້ຳແອລວີຕາ, ຄລີນິກແຂ້ວແສງປັນຍາ, ຮ້ານປຶ້ມບຸກເຊັນເຕີ, ຮ້ານຄ້າອອນລາຍ 123F, ບໍລິສັດທີ່ປຶກສາທາງດ້ານບັນຊີ ແລະ ອາກອນ KTC.